ດີໂອນີ້ຈະມາແນະນຳກ່ຽວກັບແພລດຟອມ CAT School ເນາະ, ເຊິ່ງວ່າແພລດຟອມເຮົາຈະມີທັງເວັບແອັບ ແລ້ວກໍໂມບາຍແອັບເນາະ. ປັດຈຸບັນນີ້ໂມບາຍແອັບສາມາດດາວໂຫຼດໄດ້ຢູ່ທີ່ສະຕໍຂອງ Google ແລ້ວເນາະ, Android ເນາະ, ແລ້ວມັນຊື່ CAT School App ເນາະ. ບາດນີ້ລະບົບເຮົານີ້ມັນມີຈຸດດີດ້ານໃດແດ່? ຄືຈຸດດີກໍຄືລະບົບຂອງເຮົານີ້ມັນສາມາດຄຸ້ມຄອງຕິດຕາມເລື່ອງຄ່າຮຽນເນາະ, ນັກຮຽນຄ້າງຈ່າຍມີຈັກຄົນ, ນັກຮຽນທີ່ຈ່າຍແລ້ວມີຈັກຄົນເນາະ, ໂດຍການຊຳລະແມ່ນຈະຊຳລະຜ່ານແອັບເນາະ ຂອງຜູ້ປົກຄອງເລີຍເນາະ ນະ, ໂດຍຊຳລະເຂົ້າ QR ຂອງເຈົ້າຂອງໂຮງຮຽນເລີຍ, ບໍ່ຈຳເປັນຈະຕ້ອງໄດ້ໃຫ້ພະນັກງານບັນຊີລົງຕິດຕາມເນາະ. ເຊິ່ງວ່າຈຳພວກນີ້ລະແມ່ນ ອັນ ຈະຫັນເປັນທັນສະໄໝ ຊຳລະແບບໂອໂຕ້ເລີຍເນາະ ໂຕນີ້ເນາະ. ມັນຈະມີແອັບຂອງຜູ້ປົກຄອງ, ແອັບຂອງນັກຮຽນ, ແອັບຂອງອາຈານເນາະ ທີ່ວ່າສາມາດໃຊ້ງານໄດ້ເນາະ. ແລະ ຈຳພວກວິດີໂອໜ້າ ຂ້າພະເຈົ້າຈະມາແນະນຳກ່ຽວກັບບັນດາແອັບນີ້ເຮັດຫຍັງໄດ້ແດ່ເນາະ. ຄືວິດີໂອນີ້ຈະມາແນະນຳພາບລວມເນາະ, ຫຼັກໆຄືຂ້າພະເຈົ້າໄດ້ເວົ້າເນາະ, ລະບົບໂຕນີ້ແມ່ນຈະເນັ້ນເຂົ້າຊ່ວຍໂຮງຮຽນພາກເອກະຊົນເນາະ, ເຊິ່ງວ່າລະບົບຂອງເຮົານີ້ຈະມີຄຸ້ມຄອງໄດ້ຫຼາຍສາຂາເນາະ ຢູ່ໃນລະບົບໂຕດຽວເລີຍເນາະ. ຕົວຢ່າງພວກທ່ານມີສີ່ຫ້າໂຮງຮຽນຢູ່ໃນເຄືອດຽວກັນ ກໍສາມາດນຳໃຊ້ລະບົບນີ້ເພື່ອຄຸ້ມຄອງເນາະ, ໃຫ້ຮູ້ໄດ້ລາຍຮັບເນາະ ທັງໝົດເທົ່າໃດ, ຊຳລະແລ້ວເທົ່າໃດ, ຄ້າງຊຳລະເທົ່າໃດເນາະ, ລາຍຈ່າຍມີເທົ່າໃດ, ຜິດດ່ຽງ, ກຳໄລຂາດທຶນເທົ່າໃດເນາະ, ຊັ້ນຮຽນ, ຫ້ອງຮຽນ, ວິຊາຮຽນເນາະ, ຜູ້ປົກຄອງ, ນັກຮຽນເທົ່າໃດເນາະ, ແຍກໄດ້ໝົດເລີຍເນາະ. ໂດຍຈະມີການຕັ້ງຄ່າເນາະ, ຫຼັກໆຈະມີການຕັ້ງຄ່າເນາະ ເລື່ອງສິດນຳໃຊ້ຜູ້ບໍລິຫານເນາະ, ນັກຮຽນ, ຄູອາຈານ ອີ່ຫຍັງຕ່າງໆເນາະ, ສາມາດໃສ່ຂໍ້ມູນໄດ້ລະອຽດເນາະ, ຕັ້ງຄ່າລະອຽດ. ອັນນີ້ເປັນຂໍ້ມູນຕົວຢ່າງເນາະ ທີ່ພວກເຮົາດຶງມາຈາກໂຮງຮຽນແຫ່ງໜຶ່ງເນາະ. ຫຼັກໆນະແມ່ນ ອັນ ລະບົບນີ້ຄືຂ້າພະເຈົ້າໄດ້ເວົ້າວ່າຄຸ້ມຄອງຄ່າຮຽນເນາະ, ລາຍການຄ່າຮຽນເນາະ, ຜູ້ໃດທີ່ວ່າຍອດຄ້າງຈ່າຍ, ຍອດຊຳລະ, ຍອດລວມເທົ່າໃດ, ຍອດຊຳລະແລ້ວເທົ່າໃດ, ຍອດຄ້າງຈ່າຍເທົ່າໃດເນາະ. ສາມາດຟິລເຕີໄດ້ເປັນຕາມປີ, ຕາມເດືອນ, ຕາມອີ່ຫຍັງຕ່າງໆເນາະ, ສາມາດຄົ້ນຫາໄດ້ເນາະ, ສາມາດເພີ່ມຈັດການໃນແຕ່ລະເດືອນນີ້ລະແມ່ນ ບັນຊີຈະເປັນຜູ້ສ້າງຄ່າຮຽນໃຫ້ ຫຼື ໂຮງຮຽນໃດທີ່ວ່າຊຳລະເປັນປີກໍສ້າງເປັນປີເລີຍເນາະ, ໂຮງຮຽນໃດຊຳລະເປັນເດືອນກໍສ້າງເປັນເດືອນເນາະ, ເປັນງວດກໍໄດ້ເນາະ, ເປັນເທີມກໍໄດ້ເນາະ. ແລ້ວໂຕນີ້ນະ ຈະແມ່ນສາມາດລວມບິນໄດ້ເນາະ, ພິມຫຼາຍບິນເນາະ, ແລ້ວກໍຫຼັກໆນະແມ່ນມອບຮັບເງິນລະຫວ່າງເຈົ້າຂອງໂຮງຮຽນກັບບັນຊີເນາະ, ສາມາດຕິດຕາມໄດ້ລະອຽດເລີຍ. ຕົວຢ່າງເຈົ້າຂອງໂຮງຮຽນມາເຊັກເອົາເງິນກໍຄືໃນອາທິດທີ 4 ເນາະ, ຢ່າງວັນທີ 20 ເຖິງວັນທີ 28 ຊະ ສົມມຸດວ່າແບບນັ້ນນະເນາະ, ໃນລາຍການລວມບິນອີ່ຫຍັງຕ່າງກໍມີໝົດເນາະ. ຖັດມາລະແມ່ນຂາດບໍ່ໄດ້ກໍຄືເລື່ອງການຄຸ້ມຄອງການສຶກສາເນາະ, ຄະແນນລວມເນາະ, ເອີ້ນວ່າພໍ່ແມ່ຈະຮູ້ຜົນການຮຽນຂອງລູກໂຕເອງໄດ້ຜ່ານແອັບເລີຍເນາະ. ຜູ້ປົກຄອງເນາະ ຈະມີແອັບເຂົ້າໃຊ້ສະເພາະເນາະ ແບບນີ້ເນາະ. ອັນນີ້ແມ່ນຊຳລະຄ່າຮຽນເນາະ, ຄ່າຮຽນເທົ່າໃດ, ຊຳລະເປັນ QR code ອີ່ຫຍັງຕ່າງໆ ແມ່ນບໍ່? ເວລາຜູ້ປົກຄອງຈະນຳໃຊ້ດາວໂຫຼດແອັບເນາະ, ແຈ້ງເຕືອນອີ່ຫຍັງຕ່າງໆເນາະ, ຮູ້ຜົນການຮຽນຂອງລູກຕົວເອງເນາະ. ອັນນີ້ມັນບາງແຄັບຊື່ໆເນາະ, ບາງໜ້າຈໍຊື່ໆ. ແລະ ຕິດຕາມການຂາດຮຽນ, ລູກຂາດຮຽນກໍຮູ້ເນາະ, ເວລາຄູຕິດຕາມອີ່ຫຍັງນະ, ກົມການສຶກສາເລື່ອນຊັ້ນຂັ້ນເນາະ, ໄດ້ໝົດເນາະ ຈຳພວກນີ້ເນາະ. ເລື່ອງຄຸ້ມຄອງການສຶກສາ ເອີ້ນວ່າຕາມປຶ້ມຕິດຕາມຂອງກະຊວງສຶກສານັ້ນແຫຼະ, ພວກເຮົາພັດທະນາດຶງມາຕາມປຶ້ມຕິດຕາມນັ້ນເລີຍເນາະ. ຖັດມາກໍສາມາດເລື່ອງຊ່ວຍວຽກບໍລິຫານ ເຊັ່ນວ່າເງິນເດືອນ, ເງິນສະຫວັດດີການຕ່າງໆເນາະ. ແລ້ວບາດນີ້ໂຕນີ້ຈະແມ່ນລາຍງານຕາມຕາຕະລາງອາກອນນີ້ເລີຍເນາະ, ໂຕນີ້ເນາະ, ເພື່ອໃຫ້ພວກທ່ານແຈ້ງເທັກລິດ ຫຼືວ່າແຈ້ງອາກອນອອນລາຍໄດ້ເລີຍເນາະ, ໂຕນີ້ເນາະ. ສາມາດພິມອອກມາແລ້ວກໍສົ່ງເປັນ Excel ໄປໄດ້ເນາະ, ປະເພດອາກອນ, ຊັ້ນຂັ້ນເງິນເດືອນເນາະ. ເຮັດໃຫ້ງ່າຍເນາະ. ສ່ວນຫຼາຍໂຮງຮຽນແມ່ນຈະເນັ້ນເລື່ອງຕິດຕາມແຕ່ອາກອນເງິນເດືອນເນາະ. ໂຕນີ້ຈະຊ່ວຍພວກທ່ານເລີຍ. ຖັດມາກໍມີໂມດູນ POS ເນາະ. ໂມດູນ POS ນີ້ໃຊ້ເພື່ອຫຍັງ? ໃຊ້ເພື່ອຈັດການເນາະ ເລື່ອງສາງເຄື່ອງໃຊ້ ເຊັ່ນ ເຄື່ອງແບບຮຽນອີ່ຫຍັງຕ່າງໆເນາະ, ເຄື່ອງນຸ່ງເນາະ, ເຄື່ອງຢູນິຟອມອີ່ຫຍັງຕ່າງໆຂອງໂຮງຮຽນທີ່ມັນເປັນແບຣນດິ້ງ ຄຸ້ມຄອງໄດ້ລາຍການເນາະ. ມັນກໍຈະມີເນາະ ການສັ່ງຊື້ເຂົ້າສິນຄ້າມີຫຍັງແດ່ເນາະ, ອີ່ຫຍັງຕ່າງໆ, ມູນຄ່າເທົ່າໃດເນາະ, ຈຳນວນໃນສະຕັອກມີເທົ່າໃດເນາະ, ເຮົາຮູ້ໝົດເນາະ. ຫຼັກໆອັນນີ້ນະເນາະ. ແລະ ຄືພວກທ່ານມີຫຼາຍສາງເນາະ, ກໍສາມາດຈັດການຍ້າຍສາງໄດ້ເດີ ຈຳພວກນີ້ເນາະ. ພວກເຮົາກຳລັງປັບປຸງເຂົ້າໃຫ້ມັນສຳເລັດເນາະ. ຕົວຢ່າງວ່າຊື້ເຄື່ອງລົງໂຮງຮຽນໃຫຍ່ເນາະ, ແຕ່ວ່າເຮົາຈະຍ້າຍໄປໂຮງຮຽນທີ 1 ທີ 2 ທີ 3 ໄດ້ໝົດເນາະ, ເພາະວ່າລະບົບຂອງເຮົາມັນຄຸ້ມຄອງໄດ້ຫຼາຍໂຮງຮຽນຢູ່ໃນລະບົບດຽວເລີຍເນາະ. ຖັດມາຈະແມ່ນໂມດູນຄຸ້ມຄອງນອກຫຼັກສູດ. ນອກຫຼັກສູດນີ້ຈະເປັນ ຈະເປັນສູນເນາະ, ສູນພາສາອັງກິດ, ສູນພາສາຈີນ, ສູນຄອມພິວເຕີ ອີ່ຫຍັງຕ່າງໆ ແມ່ນໝົດແຫຼະເນາະ. ໃນນີ້ພວກທ່ານເປີດເອງກໍໄດ້ ຫຼື ສາມາດຮ່ວມກັບພາກສ່ວນອື່ນກໍໄດ້ ເພາະມັນຈະມີເລື່ອງປັນຜົນໃຫ້ກັນເນາະ, ມີເລື່ອງລົງລາຍຈ່າຍ, ຈ່າຍໃຫ້ອາຈານເທົ່າໃດ, ຄູອາຈານເທົ່າໃດ, ລົງລາຍຈ່າຍ ແລ້ວກໍປັນຜົນເນາະ, ຄູ່ຮ່ວມຫັ້ນເທົ່າໃດເນາະ, ຈະມີຕິດຕາມລະອຽດເລີຍເນາະ. ສາມາດຈັດຕາລາງໄດ້ເນາະ, ເຊັ່ນວ່າ ຮຽນຄອມພິວເຕີໃນຈັນ ພຸດ ສຸກບໍ ອີ່ຫຍັງຕ່າງໆເນາະ, ກໍຈັດໄດ້ໝົດເນາະ. ຖັດມາກໍມີເລື່ອງວິຊາການ, ເລື່ອງແຈ້ງການ, ຕາລາງຮຽນ ອີ່ຫຍັງຕ່າງໆເນາະ, ທຸກບ່ອນທຸກທີ່ມັນຈະມີເນາະ. ແລ້ວໃນນີ້ພວກເຮົາກຳລັງພັດທະນາເຂົ້າກັບໂມດູນຄຸ້ມຄອງເອກະສານເນາະ, ຖ້າເປັນເອກະສານເຂົ້າອອກແຈ້ງການຕົວໃດ ມັນຈະໃຫ້ມັນໄປແຈ້ງຢູ່ນຳແອັບຂອງຜູ້ປົກຄອງເລີຍເນາະ, ມັນຈະງ່າຍເນາະ, ເປັນລະບົບລວມສູນເລີຍເນາະ. ຕໍ່ມາກໍມີໂມດູນລາຍຈ່າຍເນາະ, ລາຍຈ່າຍທັງໝົດມີຫຍັງແດ່ເນາະ, ເຊັ່ນ ຄ່ານ້ຳ ຄ່າໄຟ ຄ່າຂີ້ເຫຍື້ອ ອີ່ຫຍັງຕ່າງໆ ກໍວ່າໄປເນາະ. ຄືມື້ກີ້ຂ້າພະເຈົ້າເວົ້າກ່ຽວກັບເລື່ອງອັນໂມດູນ POS ນີ້ເນາະ, ແລະແມ່ນລາຍຈ່າຍຈຳພວກນີ້ທີ່ກ່ຽວພັນ ເຊັ່ນ ຄ່ານ້ຳຄ່າໄຟ ທີ່ມັນບໍ່ໄດ້ກ່ຽວພັນກ່ຽວກັບເລື່ອງຕົ້ນທຶນເນາະ, ເຊັ່ນ ຕົ້ນທຶນ ສົມມຸດວ່າໂຮງຮຽນໃດທີ່ມີໂຮງອາຫານອີ່ຫຍັງຕ່າງໆເນາະ, ແລະແມ່ນສາມາດຄຸ້ມຄອງໄດ້ເລື່ອງສິນຄ້າ ເຄື່ອງໃຊ້ຢູ່ໃນຫັ້ນເລີຍເນາະ. ສົມມຸດວ່າຊື້ຊີ້ນມາ 10 ໂລເນາະ, ເບີກເອົາໄປເຮັດອາຫານແລ້ວ 5 ໂລ ກໍຍັງເຫຼືອ 5 ໂລຢູ່. ຈຳພວກນີ້ມັນຢູ່ໃນໂມດູນ POS ນີ້ໝົດເນາະ. ສ່ວນລາຍຈ່າຍຕົວນີ້ແມ່ນຈ່າຍຄ່ານ້ຳຄ່າໄຟຫຍັງທີ່ມັນປິ່ນອ້ອມເນາະ, ເພື່ອໃຫ້ເຮົາຮູ້ໄດ້ໃນເດືອນໜຶ່ງເຮົາມີກຳໄລຂາດທຶນເທົ່າໃດເນາະ. ຖັດມາກໍໂມດູນລາຍງານເນາະ, ລາຍງານມັນກໍຈະມີລາຍງານລວມເນາະ ໃຫ້ຮູ້ເນາະ, ຟິວເຕີໄດ້ເນາະ, ຄຸ້ມຄອງຄ່າຮຽນນະ, ພວກເຮົາຈະເຫັນເນາະ, ຄ່າຮຽນເນາະ, ລາຍງານເປັນຄ່າຮຽນເນາະ. ແມ່ນໃຜເນາະ ອີ່ຫຍັງຕ່າງໆເນາະ, ຈ່າຍແລ້ວຫຼືຍັງ ເຮົາກໍສາມາດຟິວໄດ້ເນາະ, ກໍພິມເອົາແລ້ວເນາະ, ເອົາມາສະແດງໄດ້. ເລື່ອງຈົບການສຶກສາ, ລາຍງານການສັ່ງຊື້ ອີ່ຫຍັງຕ່າງໆ ເຮົາມີໝົດເນາະ. ອັນນີ້ເປັນລາຍງານພື້ນຖານທີ່ພວກເຮົາໃຊ້ເນາະ, ລາຍງານການຂາຍ. ຖັດມາຄືເລື່ອງການມອບຮັບເງິນ, ຂ້າພະເຈົ້າໄດ້ເວົ້າຢູ່ໂມດູນຄຸ້ມຄອງຄ່າຮຽນ. ເຈົ້າຂອງໂຮງຮຽນໄປເຊັກເອົາເງິນນຳບັນຊີເນາະ, ຈະຕິດຕາມໄດ້ນຳກັນນີ້, ພິມອອກມາເຊັນຢັ້ງຢືນກັນໄວ້ເນາະ. ໂອເຄ ຖືວ່ານັ້ນກໍເປັນແນະນຳພາບລວມກ່ຽວກັບ CAT School ພວກເຮົາເນາະ, ເຊິ່ງວ່າປັດຈຸບັນນີ້ມີໂມບາຍແອັບແລ້ວເນາະ, ສຳລັບຜູ້ປົກຄອງ ແລະກໍຄູເນາະ ແລະ ນັກຮຽນທີ່ວ່າສາມາດເຂົ້າເບິ່ງຄະແນນຂອງຕົວເອງ, ຈັດລຳດັບທີ່ຫຍັງຕ່າງໆໄດ້ໝົດເນາະ. ແລ້ວແມ່ນອັນ ພວກເຮົາມີໃຫ້ດາວໂຫຼດແລ້ວເນາະ. ປັດຈຸບັນນີ້ພວກເຮົາກໍເລີ່ມຜັນຂະຫຍາຍລົງສີ່ຫ້າໂຮງຮຽນແລ້ວເນາະ ຂອງພາກເອກະຊົນໃນນະຄອນຫຼວງເນາະ. ສະນັ້ນວິດີໂອນີ້ຂ້າພະເຈົ້າຈະຈົບສ່ຳນີ້ກ່ອນເນາະ, ຈຶ່ງຊິໄປລົງເລິກນຳໃຫ້ບັນດາທ່ານແຕ່ລະວິດີໂອ ເພື່ອໃຫ້ພວກທ່ານເຂົ້າໃຈໃນການໃຊ້ງານເນາະ. ເຈົ້າ ຂໍຂອບໃຈ.